ຊ່ວງລະດູຝົນ ຝົນມັນກະຈະລຳບາກແດ່ຈັກໜ້ອຍເນາະ. ທຸກຄົນໄດ້ເປີດພາບມາກະຢູ່ທີ່ອັນຕະຫຼາດຈຸດສຸມແຫຼະເນາະ ກະຄືທາງເຮົາກະຊິໄດ້ໄປຊື້ສັງກະສີທຸກຄົນເອີຍ ຊື້ສັງກະສີເນາະ ກະຄືທາງເຮົາກະຊື້ເຂົ້າສອບໜຶ່ງທຸກຄົນ ຊື້ເຂົ້າສອບໜຶ່ງລາຄາ 650,000 ເນາະ ລາຄາ 650,000 ທຸກຄົນ ແລ້ວກະຊິຊື້ສັງກະສີແດ່ ສັງກະສີນີ້ເຮົາຈະໄດ້ຊື້ອັນປະມານວ່າ 5 ຟຸດ 6 ຟຸດນີ້ແຫຼະທຸກຄົນເນາະ. ແຕ່ເຮົາຊິຖາມເນາະ. ເອົາ ສະບາຍດີບໍ່ລະ? ໂອ້ ສະບາຍດີ. ໂດຍ ໂດຍ ໂດຍ. ຊື່ຫຍັງບໍ່ລະເຈົ້າ? ຊື່ອັນ ແຜ່ນລຽບ ແຜ່ນລຽບ. ແຜ່ນເອົາໄປໃຫ້ທາງອັນຄອບຄົວແມ່ຕະໂງບ ແມ່ຕະໂງບ ຫຼືວ່າແມ່ດົມ ແລະ ພໍ່ແສງ. ໂດຍ ແລ້ວເຮົາຊິຊື້ອັນທໍ່ແປັບ ທໍ່ແປັບເນາະ. ອໍ ທາງເຮົາຊິຊື້ສັງກະສີ ສັງກະສີອັນສັ້ນສຸດນີ້ມີເທົ່າໃດ? 6 ຟຸດ 6 ຟຸດນີ້ຈັກແມັດ? 6 ຟຸດຕົກຢູ່ 2 ແມັດປາຍ ແມັດເທົ່າໃດພໍ່? ມັນຖືກເທົ່າໃດ? ອັນນີ້ໄດ້ຊັ້ນ ຕົວນີ້ມັນ 12 ຟຸດ 12 ບໍ່ ຕົວນີ້ໄດ໋? ແມ່ນ. ອໍ ມັນມີ 6 ຟຸດ ແລະ 7 ຟຸດ 7 ຟຸດ ແຜ່ນຫຼາຍປານໃດ 7 ຟຸດ? ເບິ່ງເດີ ເພິ່ນໄລ່ໂຕໃຫ້ເດີ ໜຶ່ງໂຕ ຕົກແມັດ. ອັນນີ້ນີ້ຈັກຟຸດຕົວນີ້? 6 ຟຸດ 6 ຟຸດ. ມັນກໍກວ້າງເຕີບເດ້ນີ້ ມັນກໍໃຫຍ່ເຕີບເດ້ນີ້ເນາະ. ແມ່ນ. ເພາະວ່າເຮົາມຸງສອງຂ້າງເດ້ເນາະ. ເອີ ໂຕ ເອົາອັນ 6 ຟຸດແຜ່ນຫຼາຍປານໃດ? 6 ຟຸດແມ່ນບໍ່? ເອີ ໃຫ້ລາວໄລ່ສົ່ງ ຄັນບໍ່ເປັນໄລຢູ່ ໃຫ້ລາວໄລ່ສົ່ງ. ໄປຖາມເພິ່ນດູ 6 ຟຸດກັບ 7 ຟຸດໄດ້ຊັ້ນ. 7 ຟຸດລາຄາເນາະ ຊິຟັງລາຄາກ່ອນເນາະ ອ້າຍແກ້ວເນາະ. ເອົາ ສະບາຍດີອ້າຍແກ້ວ. ສະບາຍດີ. ໂດຍ ໂດຍ ທຸກຄົນເອີຍ ເຮົາກໍຊິຊື້ໄປໃຫ້ຄອບຄົວແມ່ດົມ ແລະ ພໍ່ແສງ ແລ້ວກະຄອບຄົວອັນ ຄອບຄົວອັນນັ້ນເພິ່ນແດ່ທຸກຄົນ ກໍຄືທັງອ້າຍຕົ້ນເນາະ ທັງອ້າຍຕົ້ນແດ່ທຸກຄົນເອີຍ. ໂອ້ ຝົນເນາະອ້າຍແກ້ວເນາະ ອັນຕະລາຍຂະໜາດ. ຕອນນີ້ເພິ່ນກຳລັງໄປອັນ ຖາມລາຄົງລາຄາກໍບໍ່ແມ່ນທຸກຄົນເອີຍ ຖາມລາຄົງລາຄາສັງກະສີເນາະ. ໂຕນີ້ແຜ່ນ 30 ໂຕນັ້ນໄດ້ຊັ້ນ ບໍ່ ໂຕ 7 ຟຸດຫາ 32 ກໍໄດ້ 7 ຟຸດ 32 ເອົາ 7 ຟຸດໄປ ເອົາ 7 ຟຸດທຸກຄົນ ໃຫ້ກໍ່ເປັນສອງກໍ່ເດີພໍ່. ອັນ 7 ຟຸດນີ້ເອົາອັນ 10 ແຜ່ນ ເວົ້າງ່າຍໆວ່າເອົາ 20 ແຜ່ນນະ ເຮົາຊິໄປມຸງສອງບ່ອນ ແຕ່ວ່າໃຫ້ເຮັດສອງກໍ່ ກໍ່ລະອັນ 10 ແຜ່ນ. ຢ່າເອົາລົງສະບາຍເນາະ. ໂດຍ ເອົາລົງສະບາຍ ເຮົາຈະບໍ່ໄດ້ນັບທຸກຄົນ ເຮົາຈະຈົມລົງ ຈົມລົງໂລດ. ເປັນ 20 ແຜ່ນເນາະ ເປັນ 20 ແຜ່ນ ແຕ່ວ່າໃຫ້ມັດລະ 10 ເລີຍພໍ ບໍ່ເອົາມັດລະ 20 ມັດລະ 10 ຈະເອົາລົງງ່າຍເລີຍນະ. ໂດຍ ເພາະວ່າມັນມີສອງບ່ອນເດ້ ຝົນກໍຕົກເນາະທຸກຄົນ ມັນກະ ຝົນຕົກຂະໜາດເລີຍ ໂດຍ ລຳບາກໃນການນັບລົງອີກເນາະ. ແຜ່ນລຽບເດ້ ຊິເອົາຂຶ້ນຕົວນີ້ເລີຍບໍ່ ແຜ່ນລຽບ? ແມ່ນ ນຳກັນນີ້ ນຳກັນ ໂດຍ ເອົາແຜ່ນລຽບແລ້ວຂຶ້ນກ່ອນ. ໂດຍ ເອີ ເອົາແຜ່ນລຽບກໍໄດ້ ໄປ ແຕ່ງອັນນີ້ກ່ອນ ແຕ່ງເຄື່ອງຕົວນີ້. ເທົ່າໃດບໍ່ລະ ຊື້ເຂົ້າກີ້ນີ້? 47 ໂລເນາະ ບໍ່ຮອດ 50 ໂລເດີພີ່ນ້ອງ ເພາະວ່າ ໂອ້ ບໍ່ຮອດບໍ່? ແມ່ນ ໂຮງສີເພິ່ນເພ ສີບໍ່ຮອດ ເພິ່ນກໍເລີຍໄດ້ແຕ່ 47 ໂລ ມູນລະຄ່າກະ 610,000 ກີບ. 610,000 ກີບ. ໂດຍ ອໍ ເພາະວ່າບ່າວສັນຍາບໍ່ໄດ້ໄປຊື້ ກີ້ນີ້ໄປສົ່ງນ້ອງອາເບີຍເນາະ. ໂດຍ ໂດຍ ກໍເລີຍວ່າໃຫ້ບ່າວຫຼ້າຊື້ ມີແຕ່ບ່າວສັນຍາຊິເອົາເງິນໃຫ້ບ່າວຫຼ້າເດີທຸກຄົນ ໂດຍ ແທນເພິ່ນຄືນເນາະ. ຫົກແສນເທົ່າໃດເກາະ? 610,000 ກີບ. 610,000 ກີບ. ໂດຍ ເອົາແຜ່ນລຽບຂຶ້ນກ່ອນບໍ່ພໍ່? ແຜ່ນລຽບຂຶ້ນກ່ອນ ເອົາເລີຍ ເອົາ 10,000. ໂດຍ ຍັງ 600,000 ເນາະ ພໍແລ້ວ 600,000 ເອົາໄວ້ຫັ້ນແຫຼະ. ເອົາ ນັບເບິ່ງດູ. ຄົບແລ້ວ ຄົບແລ້ວ ຄົບແລ້ວ. ຄົບແລ້ວບໍ່? ຄົບບໍ່ຄົບ ໃຫ້ຕາມຫຼັງບໍ່ເອົາ. ແມ່ນ ໃຫ້ຕາມຫຼັງເອົາ. ສອງ ສີ່ 500,000 ແລ້ວຫວາ? ແມ່ນໆ. ຍັງແສນໜຶ່ງເນາະ. ອັນນີ້ຄືເປັນເງິນຜູ້ໃຫຍ່ໃຈດີທາງເອື້ອຍເພິ່ນຈາກ USA ທຸກຄົນເອີຍ. ໂດຍ 610,000 ເນາະ ເຈົ້າຊື້ເຂົ້າ. ໂດຍ. ຄືທາງເຮົາບໍ່ໄດ້ໄປຊື້ ໃຫ້ບ່າວຫຼ້າຊື້ ໃຫ້ບ່າວຫຼ້ານ້ອຍຊື້ເນາະທຸກຄົນ ເພາະວ່າເຮົາໄປສົ່ງນ້ອງອາເບີຍເນາະ ທາງຜູ້ໃຫຍ່ເພິ່ນຂໍມາວ່າ ບ່າວສັນຍາວ່າໄປສົ່ງນ້ອງເພິ່ນແດ່ວ່າ ເຮົາກໍໄປສົ່ງຮອດລົດເປັນທີ່ຮຽບຮ້ອຍທຸກຄົນເອີຍ. ຕອນນີ້ເພິ່ນກຳລັງຊິເອົາແຜ່ນລຽບເນາະ. ອັນນີ້ຈະເປັນຜູ້ໃຫຍ່ທາງບ່າວຫຼ້າສາຍບຸນຄຸນນະທຳທຸກຄົນ ທີ່ຊື້ເຂົ້າມາເນາະ. ໄປ ຄັນໄປຢຽບມັນກໍຫັກເດ້ ຫັກອີ່ຫຼີຫັ້ນລະ. ປານນັ້ນມັນ ໂຕນີ້ມັນເປັນເຈ້ຍກະດາດ. ອໍ ຊິໃສ່ແບບໃດນີ້ເນາະ? ມັນບໍ່ໃຫ້ຢຽບເດີ. ອອກກ່ອນ. ພໍດີເລີຍບໍ່? ຂ້ອຍເອົາມາໃສ່ເບິ່ງນີ້ຈັກວ່າດີມັນພຽງ. ເບິ່ງນີ້ມັນກົງ ຍັນບໍ່ ມັນ ຄືກັນ ພໍເບິ່ງນັ້ນກະ ຄືກັນບໍ່? ແມ່ນ ຫຍັບເຂົ້າມາ ເຂົ້າມັນຄຸ້ງຊະ. ເອົາແຕ່ສຽມມັນຍັງຈັກເອົາໄປເຮັດຫຍັງບໍ່? ສຽມກະເອົາໄປ. ໂອ້ ຄ່ອຍໆເດີ. ຄ່ອຍໆໄດ້ ມັນຫັກນະ ແຕ່ວ່າມັນບໍ່ຫັກດອກ. ອັນຕະປະ ອັນຕະຢູ່ ບໍ່ໃຫ້ເຕັງຂ້າງມັນນະພໍ່ ບໍ່ໃຫ້ເຕັງຂ້າງເນາະ. ສະບາຍດີເດີ ບ່າວສັນຍາ. ໂດຍ ເອົາ ສະບາຍດີບ່າວຫຼ້າ. ໂດຍໆ ໄປ ອ້າຍແກ້ວໄປຈົ່ມຂຶ້ນມາບາດນີ້ທຸກຄົນເອີຍ. ບ່າວສັນຍາ ມື້ນີ້ຊິລຳລຽງເອົາອີ່ຫຍັງໄປໃຫ້ໃຜແດ່ນີ້? ບ່າວສັນຍາກະຊິໄດ້ຊື້ແຕ່ສັງກະສີບ່າວຫຼ້າ. ຊື້ສັງກະສີ. ໂດຍ. ໄປໃຫ້ຜູ້ໃດລະ? ໄປໃຫ້ແມ່ອັນແຊງ ແລະ ພໍ່ດົມກະຈຳນວນ 10 ແຜ່ນ ໄປໃຫ້ອ້າຍຕົ້ນກະຈຳນວນອັນ 10 ແຜ່ນ. ແຕ່ບ່າວສັນຍາວ່າ 10 ແຜ່ນນີ້ ຕະປູໂລໜຶ່ງນີ້ອາດຈະພໍເນາະ. ພໍ ພໍເນາະ. ຕະປູເບີຫຍັງ? ຕະປູສັງກະສີນີ້ແຫຼະ. ຕະປູຕອກສັງກະສີນະບໍ່? ໂດຍ. ເຈົ້າຮູ້ບໍ່ໂຕນີ້? ພໍເນາະ. ລາຄາເທົ່າໃດ? ເຮົາໄປຕໍ່ເນາະ. 30 50 ເດ້ຂອງ ອັນ ເອົາຕະປູໃຫ້ຂ້ອຍແດ່ເດີ ຢ່າງລະໂລ ເປັນ 2 ໂລ ຕອກສັງກະສີ ເອົາຕອນນີ້ເລີຍ. 2 ໂລເນາະ. ໂດຍ ແຍກເດີ ແຍກຢ່າງລະໂລເດີ. ເອົາ ທຸກຄົນເອີຍ ຕອນນີ້ເຮົາເອົາຂຶ້ນສັງກະສີເປັນທີ່ຮຽບຮ້ອຍແລ້ວເນາະ. ນີ້ ຍັງແຕ່ອັນຕະປູທຸກຄົນ ບາດນີ້ບ່າວສັນຍາຊິຊື້ຕະປູ ແລ້ວກະອັນ ເຮົາກະຊື້ເຂົ້າສານນີ້ເນາະ. ອັນນີ້ກະຄື 610,000 ກີບທຸກຄົນເນາະ 40 ປາຍໂລເນາະ ສັງກະສີ ແລ້ວກະບ່າວສັນຍາຊິຊື້ອັນ ລົບສັງກະສີນີ້ເນາະທຸກຄົນເນາະ. ບໍ່ຮູ້ວ່າໝົດຫຼາຍປານໃດ ມີແຕ່ບ່າວສັນຍາຊິໄປໃຫ້ເຂົາເຈົ້າຂຽນບິນມາເລີຍເນາະທຸກຄົນເນາະ. ເອົາ ທຸກຄົນເອີຍ ເຮົາກະຊິໄດ້ຈ່າຍເງິນຄ່າສັງກະສີເນາະ. ສັງກະສີ 20 ແຜ່ນ 7 ຟຸດທຸກຄົນເນາະ 660,000 ບໍ່ນະ? ແມ່ນ. ແລ້ວກະອັນລົບໜຶ່ງທຸກຄົນເນາະ ເພາະວ່າທາງຄອບຄົວແມ່ຕະໂງບເພິ່ນກະມີແຫຼະອັນລົບເນາະທຸກຄົນ ບ່າວສັນຍາເຫັນຢູ່ເນາະ. ອັນລົບ 35,000 ກີບ ຕະປູ 2 ໂລບາດນີ້ 80,000 ກີບເນາະທຸກຄົນເນາະ. ລວມທັງໝົດບາດນີ້ກະຊິຖືກຢູ່ 700,000 ປາຍເນາະທຸກຄົນເນາະ. 775 ອັນນັ້ນ 775 775 ເນາະ. ຈົດລຸ່ມເລີຍ. ປ້າໂທ້ ຍິງຍາວແທ້ ຈົນຕື່ນໝົດແຮງເນາະ. 775,000 ກີບທຸກຄົນເອີຍ. ເອົາ ບັດນີ້ເຮົາກໍຊິໄດ້ຈ່າຍເງິນໃຫ້ເພິ່ນກ່ອນເນາະ. ມີແຕ່ວ່າໄປຕິດຕາມນຳກັນຕາມຖະໜົນຫົນທາງເນາະທຸກຄົນເນາະ. ປາດໂທ້ ທຸກຄົນເອີຍ ລະຫວ່າງເດີນທາງເນາະ ຖະໜົນຫົນທາງອັນຕະລາຍຂະໜາດເນາະ. ອັນນີ້ຄືເຮົາໄປສົ່ງອັນສັງກະສີເນາະທຸກຄົນເນາະ ສັງກະສີໃຫ້ຄອບຄົວແມ່ຕາງົບ ແລະກະອ້າຍຕົ້ນເນາະທຸກຄົນເນາະ. ໂອ້ ເຂົາເອົາໄວ້ວັນໃຫ້ແກ້ວທຸກຄົນເອີຍ. ໝົດຝົນກໍພໍໝົດຝົນທຸກຄົນ. ໂອ້ ອັນຕະລາຍຂະໜາດທຸກຄົນເນາະ. ຊ່ວງນີ້ມັນເປັນຊ່ວງລະດູຝົນທຸກຄົນ ມັນກະຈະລຳບາກແດ່ຈັກໜ້ອຍເນາະ. ທຸກຄົນເອີຍ ເຮົາກະໄດ້ປ່ຽນອັນເສັ້ນທາງເນາະ ເພາະວ່າໄປເສັ້ນທາງນີ້ບໍ່ໄດ້ທຸກຄົນ ເຮົາຕ້ອງໄດ້ໄປເສັ້ນທາງນີ້ອີກເນາະ ເພາະວ່າເຮົາໄປສາມຄົນ ຫຼືວ່າສາມສະຫາຍທີມງານເນາະທຸກຄົນ ກະຄືບ່າວຫຼ້າໃຫຍ່ ແລ້ວກະບ່າວຫຼ້ານ້ອຍທຸກຄົນ. ທັງບ່າວນ້ອຍກັບບ່າວພອນບໍ່ໄດ້ມາມື້ນີ້ເນາະ. ໄປຕິດຕາມນຳກັນຜົນງານຕາມຖະໜົນຫົນທາງເນາະທຸກຄົນ ແລ້ວກະຢູ່ເຮືອນແມ່ຕາງົບເລີຍເນາະ. ເທົ່າເພື່ອຊິຮອດ. ເອົາ ສະບາຍດີບ່າວຫຼ້າ ໄປໄດ້ຫົນທາງ? ສຸດຍອດເລີຍ ສຸດຍອດເນາະ. ອໍ ກວ່າຊິມາຮອດ ມາແຕ່ 8 ໂມງເຊົ້າເນາະ ຈະ 11 12 ໂມງ. ໂດຍ ແມ່ນ ທຸກຄົນເອີຍ ມື້ນີ້ກໍມາສາມຄົນເນາະ. ແມ່ນໆ ທາງບ່າວນ້ອຍບ່າວພອນອາດຈະເດີນທາງມາມື້ນີ້ ບ່າວພອນເນາະ. ແມ່ນໆ ແຕ່ວ່າບ່າວນ້ອຍຊິໄປສົ່ງນ້ອງອາເບີຍ ທຸກຄົນເອີຍ. ເຮົາກໍໄດ້ເອົາສັງກະສີມາໃຫ້ເພິ່ນ ແຕ່ວ່າລືມ ບ່າວຫຼ້າ. ລືມຫຍັງ? ຂ້ອຍລືມແຮງອີ່ຫຼີ ກໍຄືລືມອັນຊື້ສັງກະສີ ອັນຕະປູມາໃຫ້ລາວ. ມີຕະປູພວກເຫັນຢູ່ຖົງໜຶ່ງ. ແມ່ນ ຕະປູສັງກະສີຫັ້ນຊື້ ແຕ່ວ່າຕະປູແປດກັບຕະປູອັນນັ້ນເດ້ ຊິຕອກອັນນັ້ນມັນເດ້. ໂອ້ ລືມແຮງອີ່ຫຼີ ກັບຕະປູ 12. ໂດຍ ເຮົາກໍຊິໃຫ້ບ່າວສັນຍາ ຂອງບ່າວສັນຍາລົງກ່ອນເນາະ. ໂດຍ ນີ້ເອົາລົງອັນໜຶ່ງ ບ່າວຫຼ້ານີ້. ໂຕນີ້ເຮົາຈະໄປໃຫ້ຂອງອ້າຍ ໄປໃຫ້ອ້າຍຕົ້ນກໍວ່າແມ່ນ ທຸກຄົນເອີຍ. ນີ້ທຸກຄົນເນາະ ເອົາ ອ້າຍແກ້ວລົງມາດູບາດນີ້. ອັນນີ້ຕະປູໃຫ້ ນີ້ໂລໜຶ່ງບໍ່? ໂດຍ ໂລໜຶ່ງ. ອ້າຍແກ້ວກໍດຶງລົງແລ້ວທຸກຄົນເອີຍ. ໂດຍ ດີໆຢູ່. ມື້ນີ້ຄືວ່າບໍ່ໄດ້ແຕກ ບໍ່ໄດ້ເປັນຫຍັງເນາະ. ໂດຍ ບໍ່ໃຫ້ຂາດສອດກໍເຫັນແລ້ວນະ. ໂດຍ ມັນບໍ່ສອດໄປ. ນີ້ທຸກຄົນ ສັງກະສີບໍ່? ນີ້ສັງກະສີນີ້ 10 ແຜ່ນ ແມ່ເອົາໄວ້ມຸງອັນນັ້ນ. ເລະບໍ່ເຈາະນະ ເອົ້າ. ລະວັງມັນບາດເດີ ລະວັງມັນບາດເດີ. ປາດໂທ້ ເອື້ອຍກັບນ້ອງເຮັດກິນຫຍັງເດ້ອັນນີ້ເນາະ. ຊິໄວ້ເທິງເຮືອນບໍ່ແມ່ນີ້ຫະ? ນັ້ນໆໆໆ ເບິ່ງໆໆ. ໂອ້ ທຸກຄົນເອີຍ ເອົ້າ ລະວັງບາດເດີນ້ອງເດີ. ເອົາ ສະບາຍດີເດີແມ່ເດີ. ສະບາຍດີລູກເອີຍ. ໂດຍ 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 ເຮັດອີ່ສັງດຽວນີ້ຫັ້ນ? ມີຢູ່ດິນນີ້ ບໍ່ມີບ່ອນອັນນັ້ນເຮັດກິນ. ບໍ່ມີໝ່ອງເຮັດກິນ. ໂດຍ. ຢູ່ດິນມາດັງໄຟ. ໂດຍ. ບ່ອນດັງໄຟ. ໂດຍ. ໄຂ່ມຸກ ສະບາຍດີໄຂ່ມຸກ. ສະບາຍດີ. ເຮັດກິນຫຍັງຫັ້ນນະຫະ? ໜໍ່ໄມ້. ໜໍ່ໄມ້. ໂດຍ. ເບິ່ງທຸກຄົນ ຂຶ້ນໄປເບິ່ງໜໍ່ໄມ້ເພິ່ນກ່ອນເນາະ. ປາດໂທ້ ເອົາມາແຕ່ໃສນີ້ຫະ? ເອື້ອຍຂ້ອຍໄປຫາ. ຜູ້ໃດໄປຫາ? ເອື້ອຍໄປຫາເນາະ. ເອົາ ສະບາຍດີ ອັນຊື່ຈັ່ງໃດນີ້ຫະ? ນາງຕຸກ. ນາງຕຸກ ເອົາ ສະບາຍດີ. ສະບາຍດີຕຸກ. ເຫັນບໍ່ທຸກຄົນ ເພິ່ນເປັນຄົນບໍ່ເຕັມເນາະ ໄຂ່ມຸກເນາະ. ໂດຍ. ເປັນຄົນບໍ່ເຕັມ. ບໍ່ເຈື່ອເພິ່ນແຫຼະອັນໃດ? ວີນ. ໄປຫາຢູ່ບ້ານເກົ່າເນາະທຸກຄົນເນາະ. ອາບັງອີ່ສັງເຂົາເຈົ້າເອີ້ນອັນນີ້? ອາບັງຕາວຽງກັບອາບັງສະຫຼາຍ. ອໍ ອາບັງຕາວຽງ ອາບັງສະຫຼາຍ. ໂດຍ. ນຳກັນເລີຍເນາະ. ໂດຍ. ຕອນນີ້ເພິ່ນກະອັນ ຈັກລູກໄມ້ທຸກຄົນເອີຍ ຈັກລູກໄມ້. ສະບາຍດີ. ອ້າວ ສະບາຍດີບໍ່ລະ? ໂດຍ ສະບາຍ. ນ້ອງເພິ່ນໄປຫາລູກໄມ້ໄດ້ຫຼາຍຂະໜາດບໍ່ລະເອີຍ. ໂອ້ ໂດຍ ໂດຍ ໂດຍ. ພີ່ນ້ອງເອີຍ ເຮົາກໍຊິໃຫ້ເພິ່ນມາຫາເອົາເຄື່ອງຂອງ. ໄປໃສລະພໍ່ເພິ່ນໄປໃສ? ພໍ່ໄດ້ຊັ້ນ ເປັນໄຂ້. ເປັນໄຂ້ຍັງບໍ່ດີຢູ່ໄດ໋ບໍ່ລະ? ອ່ະ ພີ່ ສະບາຍດີກ່ອນ. ສະບາຍດີລູກເອີຍ. ເບິ່ງ ຊິເບິ່ງພໍ່ເພິ່ນກ່ອນເດີ. ໂດຍ. ສະບາຍດີພໍ່. ເປັນໄດຍັງບໍ່ວາຍຢູ່ບໍ່ພໍ່ດຽວນີ້ຫະ? ໂອ້ຍ ທຸກຄົນເອີຍ ຕາຍ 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 ແນວນີ້ເນາະ. ແຂງ ຍັງແຂງແອວ. ຍັງແຂງແອວ. ໂດຍ. ລູກເອີຍ. ເຈັບໝົດອັນນັ້ນ. ຈັກມື້ແລ້ວນີ້ ໄລ່ດູ? ສາມສີ່ມື້ແລ້ວ. ສີ່ ຫ້າ ຫ້າມື້. ປາດໂທ້ ທຸກຄົນເອີຍ ນັ້ນນີ້ ອັນຕະລາຍຂະໜາດເນາະ. ຄົນເຈັບໝົດອັນນັ້ນ. ເຈັບໝົດຫົວເນາະ. ເຈັບໝົດ. ເຂົ້າກໍບໍ່ຄຶດຢາກ. ເຂົ້າກໍບໍ່ຄຶດຢາກເນາະພໍ່ເນາະ. ໂດຍ. ນີ້ລູກເອີຍ ລູກໄມ້ນີ້ມາກິນນະ ຈະໜ້ອຍໄດ້. ໂອ້ ໄດ້ລູກໄມ້ອີກ. ໂດຍ. ໂອ້ຍ ບອກວ່າບໍ່ໄປຫາເດີແມ່ ບໍ່ໄປຫາເດີ. ລູກເອີຍ. ຢ້ານບໍ່ສະບົງສະບາຍນີ້ແຫຼະທຸກຄົນເອີຍ ມັນຍ່າງ ຍ່າງລົງດິນຢູ່ບໍ່ພໍ່? ຍ່າງໄປຖ່າຍ. ຍ່າງຢູ່ເນາະ. ຍ່າງຢູ່ໄປຖ່າຍ. ກິນແລ້ວບໍ່ຢາມື້ເຊົ້ານີ້? ກິນ. ຍັງແຕ່ຢາປາລາທຸກຄົນ ບ່າວສັນຍາວ່າຊິຊື້ມາ ລືມຄັກລືມແນ່ອີ່ຫຼີວ່າຊິຊື້ໃຫ້ແມ່ນ້ອງຕຸ້ຍແນ່ ກໍລືມຢານ້ອງຕຸ້ຍທຸກຄົນເອີຍ. ພໍດີອັນໃຫ້ເຂົາເຈົ້າມາມຸງນ້ຳບາດານ ໂດຍ ເຈົ້າໜ້ອຍຊິໃຫ້ເຂົາເຈົ້າຕິດອັນນີ້ເລີຍ ບ່າວສັນຍາຊິຊື້ສະກັອດເທັບມາເດີ. ໂດຍ. ຊື້ຕິດທຸກຄົນເອີຍ ບໍ່ຢາກໃຫ້ມັນຮົ່ວ. ທາງນີ້ບໍ່ໄດ້ຮົ່ວເນາະ ທາງນີ້ເນາະ. ບໍ່. ບໍ່ໄດ້ຮົ່ວ ຮົ່ວແຕ່ທາງດຽວນີ້. ໂດຍ. ຄືສັງກະສີມັນຄ່ອຍທຸກຄົນ ມັນຂາດເນາະ. ທາງພໍ່ເພິ່ນອຸກໃຈແຮງອີ່ຫຼີທຸກຄົນເອີຍ ໄດ້ນ້ຳມາດົງມາດານ ເພິ່ນວ່າເປັນໄຂ້. ນັ້ນແຫຼະວ່າ. ເພິ່ນວ່າຊິອັນເຮັດອັນມຸງນ້ຳບາດານກັບພີ່ນ້ອງ ກໍຍັງເຮັດບໍ່ໄດ້ເນາະພໍ່ເນາະ. ໂດຍ ຍັງ ຍັງບໍ່ໄດ້ ສ້າງຄັກກ່ອນ ໃຫ້ມັນສ້າງກ່ອນຈັ່ງບອກເພິ່ນເດີພໍ່ເດີ. ໂດຍ ໂດຍ. ກໍຄືທາງເຮົາກໍຊື້ຕະປູອັນສັງກະສີມານີ້ໂລໜຶ່ງອາດຈະພໍເນາະ. ພໍລະ. ແຕ່ວ່າບ່າວສັນຍາລືມຕະປູ 12 ແລ້ວກໍຕະປູ 10 ທຸກຄົນ. ໂດຍ. ຫຼືວ່າບໍ່ເອົາກະຢ່າ ຕະປູ 12 ເອົາຕະປູ 10 ໂລໜຶ່ງ ຕະປູ 8 ໂລໜຶ່ງພໍເນາະ. ໂດຍ. ອໍ ທຸກຄົນ 2 ໂລ ບ່າວສັນຍາລືມແຮງອີ່ຫຼີ. ແລະນ້ຳບາດານນີ້ພໍ່ເທພື້ນເປັນບໍ່? ຊິໃສ່ເຄີຍຫັ້ນແຫຼະ. ລາວເປັນບໍ່? ເປັນທຳມະດານັ້ນແຫຼະ. ເທພື້ນໃດ? ໂດຍ. ຄັນເທບໍ່ເປັນແຫຼະ ບ່າວສັນຍາຊິເທ. ໂດຍ ຊິມາເທນຳ. ເປັນບໍ່? ລູກເປັນ. ເປັນໝົດ. ໂອ້ ບ່າວສັນຍາຄັນພໍໄດ້ກະຊິມາເຮັດໃຫ້ເຈົ້າ. ໂດຍ. ທຸກຄົນເອີຍ ເພາະວ່າອັນພໍໃຫ້ພໍ່ຊ່ອຍເລັກໆນ້ອຍໆຫັ້ນນະ. ໂດຍ. ເຮົາກໍຈະເທໃຫ້ ຊ່ວຍໆກັນໄປ ຕົວໃດທີ່ເຮັດໄດ້ກໍເຮົາຈະເຮັດເນາະທຸກຄົນເນາະ. ໂອ້ ທຸກຄົນໄດ້ມາເຫັນສະພາບພໍ່ເພິ່ນແລ້ວກະ 4 ມື້ 5 ມື້ຍັງບໍ່ດີເນາະພໍ່ເນາະ. ໂດຍ. ເອົາ ຈັ່ງໃດກໍສູ້ໆເດີພໍ່ເດີ. ໂດຍ. ອາການຕອນນີ້ຫັ້ນຍັງເປັນແນວໃດ ເວົ້າສູ່ຟັງແດ່ດູ. ເຈັບມັນທຸກໝົດອັນນີ້ນີ້ ເຈັບແອວເຈັບອັນນີ້. ແລ້ວໜາວ ມັນເຮັດໜາວດູພື້ນບໍ່ໜາວ. ສັກບໍ່ ຢາສັກບໍ່? ບໍ່ ບໍ່ສັກບໍ່. ເປັນຫຍັງຈັ່ງບໍ່ສັກ? ຢ້ານ. ຢ້ານ. ຢ້ານ ຢ້ານເຂັມ. ຢ້ານເຂັມ. ກິນເອົາ ພໍກິນເອົາ. ເອົ້າ ຄືວ່າວ່າຊັ້ນທຸກຄົນ ເພິ່ນສັກຕຸບແລ້ວກໍເພິ່ນກໍເອົາອອກໂລດ. ອໍ ທຸກຄົນ ຢ້ານເຂັມ. ບໍ່ ຄັນວ່າເພິ່ນພໍຊິສັກແລ້ວເຮົາຊິຈ່າຍ. ບໍ່ ບໍ່ສັກ. ຢ້ານ ຢ້ານແຮງບໍ່ພໍ່? ຢ້ານແຮງເດີ. ອໍ ແຕ່ກ່ອນເປັນຄົນບໍ່ໄດ້ສັກ ພໍຢ້ານ. ຢ້ານເຂັມ. ໂດຍ. ຄືວ່າເຂັມໜ້ອຍໆໜຶ່ງພໍ ກິນເອົາ ກິນ. ທຸກຄົນເອີຍ ເພິ່ນວ່າກິນເອົາເຂັມໜ້ອຍໆກໍເພິ່ນຢ້ານເນາະ. ແຕ່ກ່ອນເປັນຄົນບໍ່ໄດ້ເປັນໄຂ້ອາການນີ້ເດ້. ຢ້ານເຂັມ. ບໍ່ເປັນໄຂ້. ຢ້ານເຂັມເນາະພໍ່ເນາະ. ໂດຍ. ກໍຄືມື້ນີ້ກໍທາງເຮົາກໍໄດ້ຊື້ສັງກະສີມາໃຫ້ເພິ່ນທຸກຄົນ ອັນລົບນີ້ມີແລ້ວເນາະພໍ່ເນາະ. ໂດຍ. ສັງກະສີນີ້ 7 ຟຸດ ຂ້າງລະຫ້າແຜ່ນ ຖືວ່າໃຫຍ່ເຕີບແມ່ນບໍ່? ໃຫຍ່ແລ້ວລູກເອີຍ. ຂ້າງລະຫ້າແຜ່ນທຸກຄົນ. ກໍຄືທາງຊ່ອງບ່າວຫຼ້າເພິ່ນກໍຊື້ແຜ່ດອກແຜ່ດານມາແດ່ ແລ້ວກໍອັນກະຖັງແດ່ ທຸກຄົນເອີຍ ເພິ່ນຊື້ມາເນາະ. ເອົາ ຈັ່ງໃດກໍສູ້ໆເດີພໍ່ເດີ. ໂດຍ ໂດຍ ລູກເອີຍ. ສູ້ໆເດີ. ໂດຍ. ຢາຍັງຢູ່ຕິ? ຍັງ. ຍັງເນາະ. ໂດຍ. ໂອ້ຍ ທຸກຄົນເອີຍ ຕາອຸກອີ່ຫຼີ. ຫຍັງແມ່ນີ້ຫັ້ນ ລູກໄມ້? ລູກໄມ້ໃຫ້ລູກນະ ເອົາເມືອກິນຢູ່ນະລູກເອີຍ. ວ້າ ລູກໄມ້ຫຍັງອັນນີ້ຫະ? ລູກໄມ້ກະຊະ. ລູກໄມ້ກະຊະ. ບໍ່ແມ່ນ. ລູກໄມ້ກະຊະ. ເພິ່ນວ່າລູກໄມ້ໄຜ່ໄດ໋. ແມ່ນລະ ລູກໄມ້ກະຊະ ອັນລະຕາວຽງລະວ່າ. ຕາວຽງ ລູກໄມ້ກະຊະ. ໂດຍ. ແມ່ນ ລູກໄມ້ກະຊະ ທຸກຄົນເອີຍ. ບໍ່ເຄີຍເວົ້າບໍ່ເປັນນີ້ ຈັກເພິ່ນເອີ້ນແນວໃດລູກໄມ້. ຜັກອີສັງອັນນີ້ ຜັກອີສັງອັນນີ້ ເຈົ້າຮູ້ບໍ່? ບໍ່ແມ່ນຜັກຂະແຍງ. ເອົ້າ ຄືວ່າຜັກຂະແຍງ? ໂດຍ. ບໍ່ໄດ້ແມ່ນໃດ໋. ຜັກອີຫຍັງອີຕຸ? ບັດບູນ ມີແຕ່ຢູ່ ຜັກຂະແຍງ. ໄປບັດບູນ. ຫຍັງ ອັນບໍ່ເຈົ້າເວົ້າກັນນີ້ ເວົ້າຄືຄົນຜິດກັນນີ້ເນາະແມ່ເນາະ. ຄົນຜີບ້າລູກ ຄົນບໍ່ເຕັມ. ຄົນບໍ່ເຕັມເນາະ. ມັນຊິຕີມານຳຂ້ອຍນີ້ແຫຼະລູກເອີຍ. ມັນເຮັດ. ຢ່າ ອົດເອົາ ຊິເຮັດໄດ້ຊະ. ເພິ່ນເປັນຄົນງຶກໆງັກໆເນາະແມ່ເນາະ. ໂດຍ ແຕ່ວ່າຄົນໃຫຍ່ເນາະ. ໂດຍ. ໂອ້ ທຸກຄົນເນາະ ເພິ່ນກໍເຮັດກິນ. ອັນນີ້ກໍຄືທາງເຮົານີ້ກໍຊື້ສັງກະສີມາໃຫ້ເພິ່ນ ທຸກຄົນ ໃຫ້ເພິ່ນມຸງນ້ຳບາດົງບາດານ ກໍຄືພໍດີໄຂ້ພຸ້ນແຫຼະ ຈັ່ງມຸງເດີແມ່ເດີ. ໂດຍ. ເພາະວ່າອັນນີ້ກໍຈະເປັນຜູ້ໃຫຍ່ ຫຼືວ່າເຈົ້າຂອງສັດທາ ທຸກຄົນ ກໍຄືທາງເອື້ອຍເພິ່ນຈາກ USA ເນາະ. ໂດຍ. ທາງເອື້ອຍເພິ່ນຈາກ USA ຄືເກົ່າເນາະ. ອັນນີ້ຈັ່ງໃດກໍຂອບມົກຂອບໃຈທາງເອື້ອຍເພິ່ນ ທຸກຄົນເອີຍ. ເພາະວ່າເພິ່ນວ່າ ບ່າວສັນຍາວ່າໃຫ້ເພິ່ນມຸງ ຢ້ານນ້ຳບາດານມັນຜ່ອຍ ກໍວ່າແມ່ນ ມັນຕາກແດດຕາກຝົນ. ໂດຍ. ໄປໄດ້ນ້ຳໃສແລະນ້ຳຫະ? ໃສແລ້ວ. ໃສແຫຼະ. ຄັນບໍ່ໃສແຫຼະ ເຈົ້າສູບເລີຍໆເດີ. ໂດຍ. ສູບໃນຄວາມໝາຍຫັ້ນ ເຈົ້າສູບແລ້ວ ແລ້ວໃຫ້ລູກເຈົ້າສູບ ຖ່າຍນ້ຳໃໝ່. ໂດຍ. ຄັນເຈົ້າບໍ່ສູບມັນບໍ່ໃສເດ້ແມ່. ອີຈຸດິນສູບມັນມີແຕ່ອັນນັ້ນຫັ້ນນະ ດິນອອກແຕ່ພຸ້ນ. ອໍ ມີແຕ່ດິນ. ມີແຕ່ດິນ ແລ້ວກໍສູບ ສູບເລື້ອຍໆ ສູບເລື້ອຍໆ. ໂດຍ. ເພາະວ່າອັນສູບ ບໍ່ເຈົ້າສູບຍັງບໍ່ໝົດ ເຫັນບໍ່ ໂດຍ ໄອ້ຕົ້ນ ໃຊ້ໄດ້ໄອ້ຕົ້ນ. ໂດຍ ບໍ່ລະຕົກ ສະລະລະ. ນັ້ນແຫຼະ ຈັ່ງວ່າໃຫ້ເພິ່ນສູບເລື້ອຍໆ. ໂດຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າເນາະ ເຮົາກໍໄດ້ມາສົ່ງສັງກະສີ ເຈົ້າຂອງສັດທາກໍທັງເອື້ອຍເພິ່ນຈາກ USA ເຊັ່ນເກົ່າເຊັ່ນເຄີຍ ທຸກຄົນເອີຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ. ໂດຍ ໂດຍ.